ນດີຕ້ອນຮັບທ່ານເຂົ້າສູ່ລາຍການຮຽນການສອນການຝຶກອົບຮົມໂປຣແກຣມ Autodesk Revit 2019. ມື້ນີ້ພົບກັບຂ້ອຍຢູ່ໃນ YouTube ຫຼືວ່າ Facebook ເນາະ ຂອງຊ່ອງວິສະວະກອນລາວເພື່ອການແບ່ງປັນ BM Group. ໃນມື້ນີ້ ກ່ອນເຮົາຈະໄປເລີ່ມເນາະ ຝຶກອົບຮົມເນາະ ຂອງໂປຣແກຣມເນາະ, ມື້ນີ້ເຮົາຈະມາແບບ ມາພາເຂົ້າໄປແນະນຳປະຫວັດຄວາມເປັນມາຂອງໂປຣແກຣມ ແລ້ວກະຈະມີກ່ຽວກັບການໃຊ້ງານເນາະ, ການໃຊ້ງານວ່າມີຄວາມສາມາດແບບໃດເນາະ ທີ່ຈະສົມຄວນເລືອກໃຊ້ເນາະ ໂປຣແກຣມນີ້ເນາະ. ກ່ອນອື່ນເຮົາກໍມາເຂົ້າເນາະ ເຂົ້າ Google Chrome ເນາະ ແລ້ວມາພິມເຂົ້າໄປ ເພື່ອເຂົ້າເວັບໄຊເນາະ ຂອງ Autodesk ເນາະ, ພິມໄປເນາະ Autodesk ເນາະ Autodesk ເນາະ. ພິມໄປເນາະ ພິມເນາະ ພິມ Autodesk Autodesk ເນາະ. Autodesk ພໍແລ້ວ ເຂົ້າມາແລ້ວຈະເຫັນເນາະ ເວັບໄຊທີໜຶ່ງເລີຍເນາະ Autodesk ເນາະ 3D ເນາະ Design Engineer ເນາະ ແປວ່າເຂົາເຈົ້າຈະເຮັດກ່ຽວກັບໂປຣແກຣມ ກ່ຽວກັບ Engineer ສະເພາະເລີຍເນາະ ພວກງານອອກແບບ ງານສະຖາປັດເນາະ ງານອອກແບບເນາະ ເປັນເຄື່ອງກົນຫຍັງກໍມີຄົບເນາະ. ຄືນີ້ເນາະ ເຮົາເຂົ້າມາປຶບເນາະ ເວັບໄຊຂອງ Autodesk ເນາະ ຈະເຫັນໂປຣແກຣມເພິ່ນຈະມີເນາະ AutoCAD ເນາະ Revit Maya ເນາະ Maya ນີ້ເປັນໂປຣແກຣມທຳກາຕູນເນາະ ແອນິເມຊັນເນາະ ໂຕນີ້ຈະເປັນໂປຣແກຣມອອກແບບເນາະ ຄ້າຍໆກັບ CAD ນີ້ແຫຼະ ຄືກັນເນາະ ເນາະ AutoCAD ນີ້ເນາະ ເຮົາຮູ້ຈັກກັນດີເນາະ ມັນເຮັດຫຍັງເນາະ ນີ້ ແລ້ວເຮົາຈະມາເຂົ້າທີ່ນີ້ເນາະ ອັນ Free Start ເນາະ ໂປຣແກຣມຟຣີທີ່ເພິ່ນສາມາດໃຫ້ເຮົາດາວໂຫຼດຟຣີໄປໃຊ້ງານໄດ້ເນາະ. ສຳລັບນັກຮຽນ ຫຼືວ່າຄູອາຈານເນາະ ຈະສາມາດດາວໂຫຼດໂປຣແກຣມໄປໃຊ້ຟຣີໄດ້ 3 ປີ ຕາມນະໂຍບາຍຂອງ Autodesk ເນາະ CAD ເນາະ CAD LT ເນາະ 3D Max ເນາະ ນີ້ Inventor ເນາະ ໂປຣແກຣມອັນກ່ຽວກັບເຄື່ອງຈັກເນາະ ຖ້າວ່າທ່ານໃດກຳລັງຊອກຫາໂປຣແກຣມກ່ຽວກັບອອກແບບຊິ້ນສ່ວນເຄື່ອງຈັກຢູ່ເນາະ ໂຕນີ້ເລີຍເນາະ SolidWorks ກັບ Inventor ເນາະ ຄືກັນເນາະ ໃຊ້ງານແບບກັນດຽວກັນເນາະ ຫຼັກການດຽວກັນ ແລະ ໂປຣແກຣມອື່ນໆເນາະ ຫຼາຍເນາະ ຈະມີພວກໂປຣແກຣມວິເຄາະໂຄງສ້າງຕ່າງໆເນາະ ວິເຄາະເຫຼັກເນາະ ນີ້ເນາະ ຄືໂຕນີ້ເຮົາຈະວິເຄາະໂຄງສ້າງເນາະ Robot Structure Analysis ເນາະ ໂຕນີ້ເນາະ ທີ່ເຮົາກໍມີການເນາະ ຝຶກອົບຮົມກັນຢູ່ເນາະ ໃນຂະນະນີ້ເນາະ ຢູ່ໃນຊ່ອງເນາະ Channel ຂອງ BM Group ເນາະ. ນີ້ ເມື່ອເຮົາເຂົ້າມາປຶບແລ້ວເນາະ ໂຕນີ້ເຮົາສາມາດລັອກອິນເຂົ້າໄປເພື່ອສ້າງ Account ເນາະ ເພື່ອສະໝັກໂຫຼດໃຊ້ງານໂປຣແກຣມພວກນີ້ໄດ້ຟຣີເນາະ ແຕ່ຕອນນີ້ຂ້ອຍຈະບໍ່ພາໂຫຼດເນາະ ເພາະວ່າມັນ ໂຕນີ້ທ່ານໄປສຶກສາເອງເນາະ ວ່າຈະໄປໂຫຼດຢູ່ໃສເນາະ ສາມາດຕິດຕັ້ງໄດ້ຢູ່ໃສເນາະ. ແລ້ວຂ້ອຍຈະມາພາໄປເບິ່ງຄວາມສາມາດຂອງໂປຣແກຣມເນາະ ນີ້ເນາະ ຂ້ອຍໄປທີ່ Channel ຂອງຂ້ອຍເນາະ Channel ຂ້ອຍກໍຈະຖິ້ມລິງໄວ້ເນາະ ແລະ ສາມາດກົດເຂົ້າໄປເບິ່ງໄດ້ເນາະ Channel ຂ້ອຍ ໂຕນີ້ ຫຼືທ່ານສາມາດເສີດຊື່ນີ້ເນາະ ເຂົ້າມາໄດ້ເນາະ ເຂົ້າຢູ່ທີ່ YouTube ເນາະ ນີ້ເນາະ ໂຕນີ້ຈະເປັນເນາະ ຄວາມສາມາດຂອງ Revit ເນາະ ຄັນແນະນຳເບື້ອງຕົ້ນເນາະ. ສຳລັບມື້ນີ້ກໍຂໍຈົບພຽງເທົ່ານີ້ເນາະ. ມື້ໃໝ່ເນາະ ເຮົາຈະມາຕໍ່ກ່ຽວກັບຕອນທີສອງເນາະ ເຮົາຈະພາແນະນຳວິທີເຂົ້າໃຊ້ງານໂປຣແກຣມເນາະ ແບບເບື້ອງຕົ້ນເນາະ. ສຳລັບທ່ານໃດເຫັນວ່າຄລິບນີ້ມີປະໂຫຍດເນາະ ກໍສາມາດກົດໄລ ແລ້ວກໍກົດແຊໄວ້ເນາະ ເພື່ອໃຫ້ໝູ່ເພື່ອນທີ່ສົນໃຈເນາະ ໄດ້ເຫັນເນາະ ໄດ້ຮູ້ ແລ້ວກໍສາມາດເຂົ້າມາຮັບຊົມໄດ້ເນາະ. ກໍຕ້ອງຂໍຂອບໃຈເນາະ ທຸກໆທ່ານທີ່ຮັບຟັງຄລິບແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.